ຄລິບນີ້ດາວຕຸ້ຍຈະພາທຸກຄົນມາທຳຄວາມຮູ້ຈັກອີກເຊນໜຶ່ງທີ່ໃຊ້ໃນການເຮັດທຸລະກຳໃນໂລກຂອງຄຣິບໂຕ. ເຊນໂຕນັ້ນ ນັ້ນກໍຄືເຊນຂອງໂພລາກອນ ຫຼືທີ່ຫຼາຍໆຄົນຮູ້ຈັກກັນໃນຊື່ເກົ່າວ່າ ມາຕິກ ເຊິ່ງເປັນບລັອກເຊນປະເພດເລເຢີ 2 ທີ່ຖືກສ້າງຂຶ້ນມາເພື່ອເປັນຕົວຊ່ວຍຂອງອີເທີຣຽມໂດຍສະເພາະ. ຖ້າປຽບທຽບໃຫ້ທຸກຄົນເຂົ້າໃຈງ່າຍໆ, ອີເທີຣຽມປຽບສະເໝືອນກັບເສັ້ນທາງສາຍຫຼັກໃນນະຄອນຫຼວງວຽງຈັນ ທີ່ມີຄົນໃຊ້ລົດໃຊ້ຖະໜົນເນຍຫຼາຍ ຈົນເຮັດໃຫ້ລົດຕິດ, ການເຮັດທຸລະກຳຊ້າ ແລະ ຄ່າທາງທີ່ສູງ ຫຼື ຄ່າແກັສທີ່ສູງ. ໂພລາກອນປຽບສະເໝືອນທາງດ່ວນແຍກອອກໄປ ເພື່ອໃຫ້ຄົນສາມາດທີ່ຈະແລ່ນລົດໄດ້ໄວຂຶ້ນ ແລະ ຄ່າທາງທີ່ຖືກລົງ, ແຕ່ຍັງໄປລົງສູ່ເສັ້ນທາງສາຍຫຼັກ ນັ້ນກໍຄືອີເທີຣຽມ. ເຊິ່ງເຊນຂອງໂພລາກອນນີ້ຖືກສ້າງຂຶ້ນມາເພື່ອແກ້ໄຂບັນຫາໃນເລື່ອງຂອງການເຮັດທຸລະກຳ ໃຫ້ການເຮັດທຸລະກຳນັ້ນໄວຂຶ້ນ ໄດ້ລະດັບຫຼາຍພັນທຸລະກຳຕໍ່ວິນາທີ ແລະ ຊ່ວຍເຮັດໃຫ້ຄ່າແກັສ ຫຼື ຄ່າທຳນຽມໃນການເຮັດທຸລະກຳເທິງເຊນຂອງໂພລາກອນນີ້ນະ ຖືກລົງ ສະເລ່ຍແລ້ວປະມານ 0.01 ໂດລາຕໍ່ຄັ້ງໃນການເຮັດທຸລະກຳ. ໂພລາກອນບໍ່ໄດ້ສ້າງຂຶ້ນມາເພື່ອແຂ່ງ ຫຼື ຂ້າອີເທີຣຽມ, ແຕ່ສ້າງຂຶ້ນມາເພື່ອຂະຫຍາຍສະເກວ ໃຫ້ອີເທີຣຽມນັ້ນຮອງຮັບຜູ້ໃຊ້ງານໄດ້ຫຼາຍຂຶ້ນ ໂດຍທີ່ວ່າຍັງຄົງຮັກສາຄວາມປອດໄພທີ່ແຂງແກ່ງຈາກເຄືອຂ່າຍແມ່ຂອງອີເທີຣຽມ ແລະ ເຊນຂອງໂພລາກອນໃຊ້ຫຼຽນ POL ໃນການຈ່າຍຄ່າແກັສ ຫຼື ຄ່າທຳນຽມໃນການເຮັດທຸລະກຳຕ່າງໆ. ສະຫຼຸບ, ເຊນຂອງໂພລາກອນສ້າງຂຶ້ນມາເພື່ອແບ່ງເບົາພາລະຂອງອີເທີຣຽມ ເພື່ອໃຫ້ຄົນໃຊ້ງານ DApp, ເກມ ແລະ NFT ໄດ້ແບບວ່ອງໄວ ແລະ ຄ່າທຳນຽມທີ່ຖືກລົງ, ໂດຍມີຫຼຽນ POL ທີ່ໃຊ້ຈ່າຍເປັນຄ່າແກັສ ຫຼື ຄ່າໃນການເຮັດທຸລະກຳອື່ນໆ.